ສະບາຍດີພີ່ນ້ອງປ້ອງປາຍນະ ໝົດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ກະພໍ້ກັບບ່າວພຸກເລື່ອງໃສຄືເກົ່າພີ່ນ້ອງເນາະ. ຂ້ານ້ອຍໄປເບິ່ງບັນຍາກາດພີ່ນ້ອງ ບ້ານສະຕາງພີ່ນ້ອງເນາະ, ບ້ານຊົນນະບົດພີ່ນ້ອງ ທາງກະຍາກທີ່ສຸດພີ່ນ້ອງເນາະ. ຂ້ານ້ອຍໄປເບິ່ງບັນຍາກາດພີ່ນ້ອງເນາະ, ບ້ານພີ່ນ້ອງກະບ້ານຊົນເຜົ່າບຣູພີ່ນ້ອງເນາະ, ທຸກຍາກທີ່ສຸດພີ່ນ້ອງ. ເອົາໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ສະບາຍດີພີ່ນ້ອງປ້ອງປາຍນະ ໝົດສູ່ຜູ້ສູ່ຄົນພີ່ນ້ອງ. ມື້ນີ້ກະພໍ້ກັບບ່າວພຸກເລື່ອງໃສຄືເກົ່າພີ່ນ້ອງເນາະ. ຂ້ານ້ອຍໄປເບິ່ງບັນຍາກາດພີ່ນ້ອງ ບ້ານສະຕາງພີ່ນ້ອງເນາະ, ບ້ານຊົນນະບົດພີ່ນ້ອງ ທາງກະຍາກທີ່ສຸດພີ່ນ້ອງເນາະ. ຂ້ານ້ອຍໄປເບິ່ງບັນຍາກາດພີ່ນ້ອງເນາະ, ບ້ານພີ່ນ້ອງກະບ້ານຊົນເຜົ່າບຣູພີ່ນ້ອງເນາະ, ທຸກຍາກທີ່ສຸດພີ່ນ້ອງ. ເອົາໄປເບິ່ງໄປຊົມນຳກັນເລີຍພີ່ນ້ອງ. ບ້ານສະຕາງພີ່ນ້ອງ, ບ້ານມື້ກີ້ນີ້ຂ້ານ້ອຍແຈກໃຫ້ເດັກນ້ອຍມີພີ່ນ້ອງ. ບ້ານທຸກຍາກພີ່ນ້ອງທີ່ສຸດເລີຍ. ນີ້ຫຼັກໆເລີຍ ອາຕາຍຸ ອາຕາຍຸເຕ. ບ້ານພີ່ນ້ອງທີ່ສຸດເລີຍ, ບ້ານລຳບາກທີ່ສຸດພີ່ນ້ອງ.